ວັນທີ 21 ຕຸລາ 2025 ຜ່ານມານີ້, ເຈົ້າໜ້າທີ່ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳເອົາທ້າວເຕັມ ອາຍຸ 30 ປີ ປະຊາຊົນບ້ານເມືອງດຶງ ເມືອງສົບເບົາ ແຂວງຫົວພັນ ມາຈຳລອງເຫດການຄືນ ທີ່ຜູ້ກ່ຽວໃຊ້ປືນແກັບຍິງນາງເຊິນ ເມຍຂອງຕົນເອງເສຍຊີວິດ, ເພາະໄລຍະຜ່ານມາຜູ້ກ່ຽວກັບເມຍແມ່ນຜິດຖຽງກັນມາຫຼາຍຄັ້ງ ຍ້ອນຄວາມຫຶງຫວງ ແລະ ເຄີຍຈັບໄດ້ເມຍຂອງຜູ້ກ່ຽວຫຼິ້ນບ່າວມາແລ້ວສອງຄັ້ງ ແລະ ຜູ້ກ່ຽວເອງກໍເສບຢາເສບຕິດ. ເຫດການດັ່ງກ່າວໄດ້ເກີດຂຶ້ນໃນເວລາປະມານ 16 ໂມງ ຂອງວັນທີ 7 ສິງຫາ 2025 ຜູ້ກ່ຽວ ແລະ ເມຍໄດ້ພ້ອມກັນແຕ່ງກິນ. ຜູ້ກ່ຽວຈຶ່ງຖາມເມຍວ່າ ໄລຍະຜ່ານມາຜູ້ກ່ຽວບໍ່ດີບ່ອນໃດ? ເມຍເລີຍຕອບໄປວ່າ ເຈົ້າບໍ່ດີທຸກຢ່າງ, ພ້ອມທັງບອກໃຫ້ໄປຢູ່ນຳພໍ່ແມ່ຜູ້ກ່ຽວສາ. ຈາກນັ້ນ ຜູ້ກ່ຽວຈຶ່ງຂໍເອົາລູກໄປລ້ຽງໜຶ່ງຄົນ, ແຕ່ຜູ້ເປັນເມຍບໍ່ໃຫ້. ຜູ້ກ່ຽວຈຶ່ງໂມໂຫ ແລະ ຈັບເອົາປືນແກັບຢູ່ໃນເຮືອນຄົວທີ່ຜູ້ກ່ຽວມ້ຽນໄວ້ ມາຍິງໃສ່ເມຍທີ່ກຳລັງນັ່ງຕ່າງຫູກຢູ່ກ້ອງຫຼັງເຮືອນ ໄລຍະຫ່າງປະມານ 3 ແມັດ, ຍິງອອກໄປຈຳນວນໜຶ່ງນັດ ເຂົ້າກົກຫູເບື້ອງຊ້າຍ ສອດໃສ່ງ່ອນຂອງຜູ້ເປັນເມຍ. ເມື່ອເຫັນວ່ານາງເຊິນລົ້ມລົງໝູບໃສ່ໜ້າຫູກແລ້ວ, ຜູ້ກ່ຽວຈຶ່ງໄດ້ເອົາປືນໄປວາງໄວ້ຂ້າງຕູ້ ແລ້ວຍ່າງໄປເບິ່ງເມຍວ່າເສຍຊີວິດແທ້ຫຼືບໍ່. ເມື່ອເຫັນວ່າເມຍເສຍຊີວິດແລ້ວ, ຜູ້ກ່ຽວຈຶ່ງໄດ້ຂຶ້ນໄປເທິງເຮືອນ, ອຸ້ມເອົາລູກສາວອາຍຸ 1 ປີ 5 ເດືອນ ແລ້ວເອົາຕົວຫຼົບໜີໄປລີ້ຢູ່ປ່າຊ້າບ້ານເມືອງດຶງ. ພໍຮອດເວລາປະມານ 8 ໂມງ ຂອງວັນທີ 8 ສິງຫາ 2025 ຜູ້ກ່ຽວຈຶ່ງອຸ້ມເອົາລູກອອກຈາກປ່າ. ພໍເຫັນປະຊາຊົນບ້ານເມືອງດຶງສອງຄົນ, ຜູ້ກ່ຽວຈຶ່ງໄດ້ມອບລູກສາວໃຫ້ເຂົາເຈົ້າ, ແລ້ວຜູ້ກ່ຽວກໍເອົາຕົວຫຼົບໜີໄປລີ້ຢູ່ຖຽງໄຮ່ຂອງປະຊາຊົນບ້ານປ່າຫ້າງ. ຈົນຮອດເວລາປະມານ 10 ໂມງຂອງວັນທີ 11 ສິງຫາ 2025 ເຈົ້າໜ້າທີ່ ປກສ ເມືອງສົບເບົາ ແລະ ປກສ ກຸ່ມປ່າຫ້າງ ຈຶ່ງຈັບຕົວຜູ້ກ່ຽວໄດ້ ແລະ ນຳຕົວຜູ້ກ່ຽວມາກອງບັນຊາການ ປກສ ເມືອງ ເພື່ອສອບສວນດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່ນານມາ ຢາເສບຕິດ.